Chị ấy mới đi làm. Chị ấy mới đi làm. ເອື້ອຍລາວຫາກໍໄປເຮັດວຽກ. Mặc quần hay mặc váy? Mặc quần hay mặc váy? ນຸ່ງສົ້ງ ຫຼື ນຸ່ງກະໂປງ? Mặc ໝາຍເຖິງ ນຸ່ງ, ໃສ່ ຫຼືວ່າຫົ່ມ. Quần ໝາຍເຖິງສົ້ງ. Váy ໝາຍເຖິງກະໂປງ ຫຼືວ່າສະເກີດ ຫຼືວ່າສິ້ນ. Tới trường chưa? Tới trường chưa? ຮອດໂຮງຮຽນແລ້ວບໍ່? ຫຼືຈະແປວ່າ ຮອດໂຮງຮຽນແລ້ວຫຼືຍັງ ກໍໄດ້ເຊັ່ນກັນ. Trường ໝາຍເຖິງໂຮງຮຽນ. Em phải biết nhiệm vụ của em chứ. Em phải biết nhiệm vụ của em chứ. ນ້ອງຕ້ອງຮູ້ໜ້າທີ່ຂອງນ້ອງເອງໃດ. Nhiệm vụ ໝາຍເຖິງ ໜ້າທີ່, ທຸລະ ຫຼືວ່າພາລະທີ່ຕົນເອງເຮັດຢູ່, ທີ່ຮັບຜິດຊອບຢູ່. Chứ ໝາຍເຖິງ ແທ້ແລ້ວ, ແທ້ລະບໍ່, ແທ້ລະນໍ. ເຊິ່ງເປັນຄຳລົງທ້າຍໃນປະໂຫຍກນີ້ຈະມີຄວາມໝາຍວ່າ ໃດ ຫຼືວ່າ ຫັ້ນລະ, ຕິນໍ ຫຼືວ່າ ຕິ. ຄວາມໝາຍຈະຄ້າຍໆກັບວ່າເປັນການເນັ້ນຢ້ຳປະໂຫຍກນັ້ນໃຫ້ມັນໜັກແໜ້ນອີ່ຫຍັງຂຶ້ນຕື່ມ. Đừng để người ta nhắc mình nhiều lần quá nhé. Đừng để người ta nhắc mình nhiều lần quá nhé. ຢ່າຊິໃຫ້ເຂົາບອກເຮົາຫຼາຍເທື່ອຫຼາຍເດີ້ ຫຼືວ່າ ຢ່າຊິໃຫ້ເຂົາເຕືອນເຮົາຫຼາຍເທື່ອຫຼາຍເດີ້. Đừng ມີຄວາມໝາຍວ່າ ຢ່າ, ຢຸດ, ບໍ່ຄວນ, ເຊົາ. Để ໝາຍເຖິງ ປ່ອຍ, ປະ, ປະໄວ້ໃຫ້, ຈົ່ງໄວ້ໃຫ້, ເພື່ອ ກະແມ່ນຄືກັນເນາະ, ກະເປັນອີກຄວາມໝາຍໜຶ່ງຂອງຄຳສັບນີ້ຄືກັນ. Nhắc ໝາຍເຖິງບອກ, ເຖິງເຕືອນ. Nhiều lần ໝາຍເຖິງຫຼາຍເທື່ອ. Thật ra thì cũng không có gì quan trọng đâu ạ. ຟັງຊ້ຳຄືນ. Thật ra thì cũng không có gì quan trọng đâu ạ. ທີ່ຈິງແລ້ວກະບໍ່ມີຫຍັງສຳຄັນດອກ. Thật ra ຫຼືວ່າ thật ra ກະໝາຍເຖິງ ທີ່ຈິງແລ້ວ, ທີ່ແທ້ແລ້ວ, ຈິງໆແລ້ວ. Quan trọng ໝາຍເຖິງສຳຄັນ. Không có gì ໝາຍເຖິງ ບໍ່ມີຫຍັງ ຫຼືວ່າບໍ່ເປັນຫຍັງ. ຄວາມໝາຍຂອງຄຳວ່າບໍ່ເປັນຫຍັງ ໃຊ້ໃນກໍລະນີທີ່ວ່າມີຄົນມາຂອບໃຈເຮົາໃນເລື່ອງໃດເລື່ອງໜຶ່ງເນາະ, ແຕ່ເຮົາຢາກບອກວ່າ ບໍ່ເປັນຫຍັງ, ນອກຈາກ không sao đâu ກະຈະມີຄຳວ່າ không có gì ກະຈະມີຄວາມໝາຍວ່າບໍ່ເປັນຫຍັງເນາະ, ໃຊ້ໄດ້ຄືກັນກັບ không sao đâu. Chỉ là một người vô dụng thôi. Chỉ là một người vô dụng thôi. ເປັນພຽງຄົນຄົນໜຶ່ງທີ່ມັນໄຮ້ຄ່າເທົ່ານັ້ນເອງ. Chỉ ມີຄວາມໝາຍວ່າ ພຽງແຕ່ ຫຼືວ່າ ຊີ້ບອກ. Vô dụng ໝາຍເຖິງ ໄຮ້ຄ່າ, ບໍ່ມີຄຸນຄ່າ. Thôi ໝາຍເຖິງ ຢຸດ, ເຊົາ, ເທົ່ານັ້ນ. Nếu không thử, làm sao mà biết được? Nếu không thử, làm sao mà biết được? ຖ້າບໍ່ລອງ ແລ້ວເຮັດຈັ່ງໃດຊິຮູ້ໄດ້ລະ? ຫຼືຈະແປງ່າຍໆໃຫ້ເຂົ້າໃຈ ກະຈະແປວ່າ ຄັນບໍ່ລອງ ເຮັດຈັ່ງໃດຊິຮູ້ໄດ້? Nếu ມີຄວາມໝາຍວ່າ ຖ້າ ຫຼືວ່າຖ້າວ່າ. Thử ໝາຍເຖິງລອງ, biết ກະໝາຍເຖິງຮູ້. Anh làm em nao lòng rồi. Anh làm em nao lòng rồi. ອ້າຍເຮັດໃຫ້ນ້ອງຫວັ່ນໄຫວແລ້ວ. Nao lòng ໝາຍເຖິງຫວາດຫວັ່ນ, ອົນລະເວງໃຈ ຫຼືວ່າຫວັ່ນໄຫວ, ໃຈສັ່ນ ອີ່ຫຍັງປະມານນີ້ເນາະ. ບໍ່ຢາກແປວ່າຫວັ່ນໄຫວ, ຢາກແປວ່າໃຈສັ່ນ, ອົນລະເວງໃຈ ອີ່ຫຍັງກະໄດ້ຄືກັນເນາະ. Đừng có dụ. Đừng có dụ. ຢ່າອ່ອຍ, ຢ່າຍົວະ. Dụ ໝາຍເຖິງຈອບ, ຈອບອອຍ, ອ່ອຍ, ຊວນ ຫຼືວ່າຈູງໃຈ. ແປງ່າຍໆ ແປໃຫ້ເຂົ້າໃຈບ້ານໆ ກະແບບຍົວະ, ອ່ອຍ ອີ່ຫຍັງຈັ່ງຊີ້ນະ, ແບບຮຽກຮ້ອງຄວາມສົນໃຈ ປະມານນັ້ນ. Quay mặt đi. Quay mặt đi. ອວາຍໜ້າໜີ ຫຼືວ່າອວາຍໜ້າໄປ. Quay ໝາຍເຖິງປິ່ນ, ອວາຍ ຫຼືວ່າໝູນ. Mặt ໝາຍເຖິງໜ້າ, ໃບໜ້າ. Em có sợ mất anh không? Em có sợ mất anh không? ນ້ອງຢ້ານທີ່ຈະເສຍອ້າຍໄປຢູ່ບໍ່? ຫຼືຈະແປວ່າ ນ້ອງບໍ່ຢ້ານເສຍອ້າຍໄປບໍ່ ກໍໄດ້ເຊັ່ນກັນເນາະ. Sợ ໝາຍເຖິງຢ້ານ, ຢ້ານກົວ. Mất ແມ່ນເສຍ. Tại sao người ấy không phải mình? Tại sao người ấy không phải mình? ເປັນຫຍັງຄົນຄົນນັ້ນຈຶ່ງບໍ່ແມ່ນເຮົາ? ຫຼືວ່າ ເພາະເຫດໃດຄົນຄົນນັ້ນຈຶ່ງບໍ່ແມ່ນເຮົາ? ສຳລັບຄຳສັບໃນວົງເລັບກໍຈະແມ່ນຄຳວ່າ em. ຖ້າບໍ່ຢາກໃສ່ຄຳວ່າ mình ກໍໃສ່ຄຳວ່າ em. ຕົວຢ່າງວ່າ Tại sao người ấy không phải em? ກໍຈະມີຄວາມໝາຍວ່າ ເປັນຫຍັງຄົນຄົນນັ້ນຈຶ່ງບໍ່ແມ່ນນ້ອງ? Tại sao ໝາຍເຖິງ ເປັນຫຍັງ ຫຼືວ່າເພາະເຫດໃດ, ດ້ວຍເຫດໃດ. Không phải ໝາຍເຖິງບໍ່ແມ່ນ ຫຼືວ່າບໍ່ຖືກ, ບໍ່ຖືກບໍ່ຕ້ອງ. Đóng cửa trước đi nhé. Đóng cửa trước đi nhé. ອັດປະຕູກ່ອນຈຶ່ງໄປເດີ. Đóng ໝາຍເຖິງປິດ ຫຼືວ່າອັດ. Cửa ໝາຍເຖິງປະຕູ. Trước ໝາຍເຖິງກ່ອນ. Tính hay khe của, khe giàu. Tính hay khe của, khe giàu. ນິໄສມັກອວດລວຍ. Tính ຫຼືວ່າ tính ໝາຍເຖິງນິໄສ. Hay ໝາຍເຖິງມັກ, ຊອບ, ມ່ວນ. ອີກຄວາມໝາຍໜຶ່ງກໍຈະແມ່ນຄຳວ່າ ຫຼື ແບບຕົວຢ່າງວ່າ ba hay bốn ກໍຈະໝາຍເຖິງສາມຫຼືສີ່. Khe ໝາຍເຖິງອວດ, ອວດອ້າງ. Của ຈະໝາຍເຖິງຂອງ, ຊັບສິນ, ຊັບສິນເງິນທອງ ຫຼືວ່າແບບຂອງໃຜກໍຈະແມ່ນ của ai. Của ຊື່ໆກໍໝາຍເຖິງຊັບສິນ, ຊັບສົມບັດຄືກັນເນາະ. ສ່ວນຄຳວ່າ khe giàu ກໍໝາຍເຖິງອວດລ່ຳອວດລວຍ. ເພາະຄຳວ່າ giàu ໝາຍເຖິງລ່ຳລວຍ, ມັ່ງມີ. ບໍ່ຢາກໃຊ້ຄຳສັບວ່າ khe của ກໍໃຊ້ຄຳວ່າ khe giàu ກໍໄດ້ເນາະ, ກໍໝາຍເຖິງວ່າອວດລ່ຳອວດລວຍ, ອວດຊັບສົມບັດອີ່ຫຍັງຈັ່ງຊີ້ຄືກັນ. Người yếu đuối. Người yếu đuối. ຄົນອ່ອນແອ. Người ກໍໝາຍເຖິງຄົນເນາະ, ສ່ວນຄຳວ່າ yếu đuối ໝາຍເຖິງອ່ອນແອ. Chỗ này thiếu ánh sáng. Chỗ này thiếu ánh sáng. ບ່ອນນີ້ອັບແສງ. Chỗ ໝາຍເຖິງບ່ອນ, ທີ່. Thiếu ໝາຍເຖິງຂາດ, ບໍ່ພໍ ຫຼືວ່າບໍ່ມີ. Ánh sáng ໝາຍເຖິງແສງສະຫວ່າງ. ກໍຈະມີຄວາມໝາຍວ່າບ່ອນນີ້ນີ້ມັນບໍ່ມີແສງເນາະ, ມັນກໍເລີຍອັບແສງ. ແປແນວນັ້ນກັນເລີຍ. Trời tối mịt mùng. Trời tối mịt mùng ຫຼືວ່າ Trời tối mịt mù. Trời tối mịt mù ກໍມີຄວາມໝາຍວ່າ ຟ້າມືດອຶ້ມຄຶ້ມ. Trời tối ກໍໝາຍເຖິງຟ້າມືດ, ທ້ອງຟ້າມືດຄຶ້ມ. ແຕ່ວ່າຄຳວ່າ mịt mùng, mịt mù ໝາຍເຖິງມືດຄຶ້ມ, ມືດກຸ້ມ, ແບບມືດບໍ່ມີແສງສະຫວ່າງອີ່ຫຍັງຈັ່ງຊີ້ນະ. Con phải ăn tiêu tản tiện. ຟັງຊ້ຳຄືນ. Con phải ăn tiêu tản tiện. ລູກຕ້ອງໃຊ້ຈ່າຍຢ່າງປະຢັດມັດທະຍັດ ຫຼືວ່າລູກຕ້ອງໃຊ້ຈ່າຍຢ່າງອົດອອມ. Ăn tiêu ໝາຍເຖິງການໃຊ້ຈ່າຍ ຫຼືວ່າຈັບຈ່າຍໃຊ້ສອຍ, ໃຊ້ຊື້ກິນຊື້ຢາກອີ່ຫຍັງນີ້ລະເນາະ. ສ່ວນຄຳວ່າ tản tiện ໝາຍເຖິງປະຢັດມັດທະຍັດ, ຈົ່ງຍອມ, ຍອມຈ່າຍ, đòi cho bằng được, đòi cho bằng được, ແອວເອົາຈົນໄດ້ ຫຼືວ່າສໍເອົາຈົນໄດ້ ຫຼືຈະແປວ່າວົນເອົາຈົນໄດ້ ກໍໄດ້ເຊັ່ນກັນເນາະ, ກໍມີຄວາມໝາຍຄືກັນ. ຄຳວ່າ đòi ໝາຍເຖິງຮຽກຮ້ອງຕ້ອງການ, cho bằng được ກໍມີຄວາມໝາຍວ່າຈົນໄດ້ ໃຫ້ໄດ້ເນາະ. ເຊິ່ງປະໂຫຍກນີ້ກໍອາດຈະໄດ້ຍິນຜູ້ໃຫຍ່ມັກເວົ້ານຳເດັກນ້ອຍເນາະວ່າ ສໍເອົາຂະໜົມຈົນໄດ້ອີ່ຫຍັງເນາະ. Tiếng con nít khóc. Tiếng con nít khóc. ສຽງເດັກນ້ອຍໄຫ້. Như kiểu này có màu khác không cô? Như kiểu này có màu khác không cô? ຄືແບບນີ້ມີສີຕ່າງຢູ່ບໍ່ປ້າ? ຫຼືວ່າ ຄືແບບນີ້ມີສີຕ່າງຢູ່ບໍ່ນ້າສາວ? Kiểu này ໝາຍເຖິງແບບນີ້, màu ໝາຍເຖິງສີ, ສ່ວນຄຳວ່າ cô ກໍເປັນສັບພະນາມທີ່ໃຊ້ເອີ້ນຜູ້ຍິງ, ຈະເປັນທັງຄົນທີ່ມີອາຍຸຫຼາຍ ອາຍຸນ້ອຍ ສ່ຳກັນ ກໍສາມາດເອີ້ນໄດ້ເນາະ. Ăn kết nghĩa. Ăn kết nghĩa. ອ້າຍຮັກ. Kết nghĩa ກໍໝາຍເຖິງຮັກແພງ ຖືກຕ້ອງປອງດອງກັນ ແບບຜູກສ່ຽວແຮກສ່ຽວ ອີ່ຫຍັງຈັ່ງຊີ້ຫັ້ນນະ. Nhà hoang bên kia là của ai? Nhà hoang bên kia là của ai? ເຮືອນຮ້າງຢູ່ເບື້ອງນັ້ນແມ່ນຂອງໃຜ? ປະໂຫຍກນີ້ກໍຈະເປັນຄຳຖາມເນາະ, ແຕ່ຖ້າວ່າໃນກໍລະນີທີ່ທຸກຄົນຢາກຕອບ ກໍຕອບເປັນຊື່ຂອງເຮືອນຜູ້ນັ້ນເລີຍ ຫຼືວ່າຕອບເປັນສັບພະນາມເນາະ, của chị tôi, của bác, của chú ອີ່ຫຍັງກໍແລ້ວແຕ່ເນາະ, ອັນນີ້ຍົກຂຶ້ນມາໃຫ້ເຫັນ. ເຊິ່ງຄຳວ່າ nhà ໝາຍເຖິງເຮືອນ, ສ່ວນຄຳວ່າ hoang ໝາຍເຖິງເຮື້ອ, ວ່າງເປົ່າ. ເຊິ່ງຄຳວ່າ nhà hoang ກໍໝາຍເຖິງເຮືອນຮ້າງ, ເຮືອນວ່າງເປົ່າ, ເຮືອນທີ່ບໍ່ມີຄົນຢູ່. ສ່ວນຄຳວ່າ bên kia ກໍໝາຍເຖິງເບື້ອງນັ້ນ, ທາງນັ້ນ. Của ai ກໍໝາຍເຖິງຂອງໃຜ, ຂອງຜູ້ໃດ. Tới nhà rồi, gọi lại nhé. Tới nhà rồi, gọi lại nhé. ຮອດເຮືອນແລ້ວ ໂທກັບແດ່ເດີ. Tới ມີຄວາມໝາຍວ່າ ຮອດ ເຖິງ. Gọi ໝາຍເຖິງ ໂທ. ອີກຄວາມໝາຍໜຶ່ງກໍຈະໝາຍເຖິງ ເອີ້ນ. ສ່ວນຄຳວ່າ lại ໝາຍເຖິງ ຄືນໃໝ່ ຊ້ຳຄືນ. Gọi lại ກໍມີຄວາມໝາຍວ່າ ໂທກັບ ໂທອີກ ຫຼືວ່າໂທມາຄືນ.